ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ກໍຄຶ້ມຝົນ ຍ່າງມາຫຼິ້ນນຳແມ່ເຖົ້າ ວ່າຈະມາ ຄືຢຸດວຽກແລ້ວເນາະ ເພາະວ່າຢາກເຮັດວຽກຢູ່ ແຕ່ວ່າຮ່າງກາຍບໍ່ໃຫ້ ຢ້ານເປັນແຮງກວ່ານີ້ ກໍເລີຍພັກ. ມາເບິ່ງພໍ່ເຖົ້າຄູນເພິ່ນເຮັດຫຍັງ. ນີ້ ຕັດເປັນທ່ອນເປັນທ່ອນແລ້ວໝົດ ມີລໍຖ້າກອງ ມື້ໃດກໍໝົດມື້ເນາະ. ສະບາຍດີພໍ່ເຖົ້າແມ່ເຖົ້າ ເຮັດຫຍັງນະ ຖາກຫຍັງ? ເພິ່ນເຮັດອັນ ຊິເຮັດໄປລິມຂວນ. ເອີ ລິມຂວນ ບົດຄັກເດ້ມື້ນີ້. ເອີ ບົດແລ້ວ. ຝົນຈະຕົກພຸ້ນແຫຼະຫັ້ນເນາະ. ແມ່ນ ຕົກແລ້ວ. ມີເວລາກໍໄປປັກໄວ້ ໄປໃສ່ໄວ້. ເສົານີ້ນັ້ນບໍ່ຖືກຫຼອນນະເຈົ້າ. ຫຼອນບໍ່? ມີແຕ່ເດີນປ່ານ້ອຍແຫບ. ບໍ່? ຫຼອນ. ໃສ່ເປັນໂຕເລີຍແມ່ນບໍ່? ໃສ່ເປັນໂຕແລ້ວມັນແຫບ. ເອີ ປ່ານ້ອຍມັນແຫບ. ມັນໜ້າຊິໝານຢູ່ດອກ. ມື້ແລງເຮັດໄມ້ມື້ແລງ. ເອີ ຫາເຄສໃສ່ບັດນີ້. ໂດຍ ເຂີ່ຍກະປູນ້ຳຂອນນະ. ເອົາເຄສແງະໃສ່. ພັນໄປພັນມາກັນແລ້ວເດ້ມັນ. ຊິໄປເອົາເດ້ ໄປເອົາອີກເດ້ ໄປເອົາລົດເພິ່ນຕັດໃຫ້ຢູ່. ອໍ. ເອີ ເພິ່ນມາຊວນ ໄປເອົາພໍ່ເຖົ້າຄືນ ຂ້ອຍໄປອາບນ້ຳກໍໄດ້. ບໍ່ໄດ້ໄປການບໍ່ມື້ນີ້? ບໍ່ໄດ້ໄປ ເຈັບແອວ ກໍເລີຍພັກເລີຍ. ເອີ. ຢາກເຮັດຢູ່ ຫາກ ໂອ້ຍ ເບິ່ງໄປເບິ່ງມາອາການຕົວເອງກໍ ເອີ ຢ້ານແບບ ຢ້ານປົວຕົວເອງຊິໝົດຫຼາຍກວ່າຫັ້ນ ກໍເລີຍຢຸດ. ມັນບໍ່ຄືແຕ່ກີ້ເດ້ ຍັງເຮັດວຽກໄດ້ 10 ກວ່າມື້ ໄປເຮັດວຽກ. ກໍເລີຍຢຸດ ມັນກໍຊິພີ້ແຫຼະ. ມັນໄກແດ່ແມ່ເຖົ້າ ແລ້ວກໍເມື່ອຍເນາະ. ມັນໄກແດ່ ເປັນຫ່ວງເຮືອນແດ່. ໄກ ເວລາເຮົາໄປ ໄປຫັ້ນໄປນີ້ພັດ ເປັນຫ່ວງເຮືອນແດ່ ກໍເລີຍວ່າ ໂອ້ຍ ຫາເຮັດວຽກນຳໝູ່ນີ້ແຫຼະວ່າ ຫາເບິ່ງໃກ້ໆກວ່ານີ້ ຖ່າຍຄລິບໄປນຳຫັ້ນແຫຼະແມ່ເຖົ້າເອີຍ. ມັນກໍເລີ່ມແຫ້ງແລ້ວເດ້ ໄມ້ກໍເນາະ ໄມ້ຢາກແຫ້ງແລ້ວ ເຮົາເອົາມາກອງໄວ້ແດ່ ເພື່ອເຮົາຊິຖົມ ປະໄວ້ດ້າມມື້ດ້າມໃດກໍແຫ້ງ. ເອົາມາກອງໄວ້ ຂົ້ວໝາກກະບົກກິນກັບເຂົ້າ ແຊບໄປແບບໜຶ່ງ. ມາເອົາອີກຫັ້ນນະ. ບໍ່ ຍັງບໍ່ເບິດ. ເອົາໂລດ ຈັ່ງວ່າ ພຸ້ນແຫຼະ ມື້ອື່ນນະ ຊິເອົາເມືອໃຫ້ແມ່ກິນແດ່ຫວາ. ເອີ ຍັງຫຼາຍຢູ່ດອກ. ບໍ່ ເອີ ຂ້ອຍຊິເອົາໃຫ້. ບໍ່ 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 ຊື້ເອົາແລ້ວກໍຍັງບໍ່ເບິດຊ້ຳ ມາກິນຊ່ຳໃດເດ້. ເອີ ໄປເອົາເມືອໃຫ້ແມ່. ບໍ່ ຫາປູຫາປາເມືອໃຫ້ພໍ່ເຖົ້າແດ່ ໃຫ້ນ້າບ່າວເພິ່ນຫາປາເມືອໃຫ້ພໍ່ເຖົ້າຄິດ. ອັນນັ້ນເນາະ ລາວກະຢູ່ພຸ້ນກະຊື່ນຊັນແທ້ບໍ່? ບໍ່ໄດ້ຮ້ອງໄດ້ໂຮເລີຍ ລາວປົກກະຕິແຫຼະ. ໂອ້ ຜູ້ເຖົ້າແລ້ວ ແມ່ເຮົາເບິ່ງ ຢູ່ພີ້ຮ້ອງໂຮບໍ່? ຮ້ອງໂຮເດ້. ໂອ້ ຢູ່ພຸ້ນພັດຄ່ຳມາລາວກໍນອນ ກິນເຂົ້າກໍຫຼາຍ. ເອີ ແນ່ໄປຢູ່ນຳລູກສາວເນາະ. ແມ່ນ ຢູ່ເຊໂນພຸ້ນ. ແມ່ ລູກຍິງເຂົາເບິ່ງຈັກເທື່ອໃດ. ແມ່ເຖົ້າກັບແມ່ເຮົາແຫຼະເບິ່ງ. ເອີ ເສຍກໍເສຍຍ້ອນແມ່ເຮົາແຫຼະ. ໂນ ແມ່ເຖົ້ານັ້ນກໍເມືອເຊໂນພຸ້ນແຫຼະ. ແມ່ນ. ເອີ ແມ່ເຮົາເບິ່ງຄັກ. ໂອ້ຍ ບຸນຄ້ຳນຳຢູ່ແລ້ວໄດ໋ລາວ ຄຳເບິ່ງພໍ່ເບິ່ງແມ່. ແມ່ເຮົາກໍ 60 ປາຍແລ້ວເດ້. ໂອ້ ແລ້ວກໍເບິ່ງພໍ່ເບິ່ງແມ່ກະຕາຍຄາຕີນຄາມື ກໍໄດ້ບຸນໄດ້ເຮີ້ຍ ຕອນໜ້າຕອນໃນ ລູກຫຼາຍມາຫຼາຍເນາະ. 15 ຄົນ. ເອີ ຫຼາຍໄດ໋ລູກ. ລູກລາວໄດ໋. 15 ຄົນ ເຫຼືອຢູ່ເຈັດແປດຄົນນີ້ແຫຼະ. ຍັງຫະບໍ? ຍັງເຈັດຄົນ. ອ້າວ 15 ຄົນລູກເບິ່ງກ່ອນ. ຄົນແຕ່ກີ້ເນາະ ບໍ່ມີຢາຄຸມຢາຫຍັງ ເປັນອັນນັ້ນ. ມີແຕ່ໄດ້ລູກ ໄດ້ລູກຄູ່ປີ ປີລູກ ຄວາມຜູ້ທີກໍປີລູກ ຄວາມໝານຄັນອອກ. ຂວານກັບເລື່ອຍບໍ່ແພ້ຂວານເນາະ ພໍ່ເຖົ້າເນາະ. ຂວານ ບໍ່ແພ້ໄດ໋. ເອີ ຂວານເຂົ້າດຽວປຸດ ເຂົ້າດຽວປຸດເລີຍ. ເອີ ເລື່ອຍນີ້ຍັງບໍ່ທັນແລ້ວງ່າຍແມ່ນບໍ່ນີ້? ໂອ້ ແລ້ວຂວານນີ້ໄວ. ດ້າມກໍດ້າມໄມ້ໄຜ່ເຮັດເອົາເອງ. ຫຼາຍປີແລ້ວບໍ່ ພໍ່ເຖົ້າ? ຢາກແຕກລະຫະ. ໄມ້ ຫຼາຍປີໄດ໋. ໄມ້ຫຍັງຫັ້ນນະ? ໄມ້ມົດແອ. ໄມ້ມົດແອລະ. ເອີ ມັນຊົນໄດ້ ໝໍແຕະນຳ. ອໍ ຄ່ອຍພັນກະປູພັນຂະຫຍຳຂະຫຍີ້ກະແຕກ. ຄ່ອຍພັນ ພັນແຫ້ງເລີຍ ກໍຢູ່ ແຕກເນາະ. ຄ່ອຍພັນ ຄ່ອຍພັນກໍໄດ້ນະ. ມັນ ຕາເຫິງແລ້ວ ເຂົ້າຢູ່. ຄ່ອຍພັນເຮັດ ຄົນໂບລານແຕ່ເກົ່າ ດຽວນີ້ຈັກແລ້ວ ຢາຂວັນແລ້ວນີ້. ພັກຜ່ອນບາດນີ້. ຄົນກໍມາຢູ່. ເອີ ແນ່ ແຊມໃສ່ ຍັງວ່າເກືອບ 20 ປາຍພຸ້ນເດ້. ເອົາໄມ້ໃຫຍ່ໃສ່ໝາງເອົາ ແລ້ວໄມ້ນ້ອຍກໍເອົາໄມ້ໃຫຍ່ໃສ່. ຄັນໄມ້ໝົດນີ້ໄດ້ຢູ່ 20 ກວ່າ. ແນມເບິ່ງໄມ້ນີ້. ຍັງຊິເອົາມາຢູ່ເດ້. ອໍ ເອົາໄມ້ໃຫຍ່ແລ້ວບາດນີ້ກໍໄດ້ ເອົາໄມ້ໃຫຍ່ໃສ່ກ່ອນເນາະ ເອົາຕົວນັ້ນອອກປົກເທິງ. ໃສ່ກ່ອນລະ ເອົາໄມ້ນ້ອຍໃສ່ຕາມຫຼັງ. ອໍ ໂດຍ ໂດຍ ໄດ້ຢູ່ຫຼາຍຄົນເນາະ ບຸນດີ. ບໍ່ໄດ້ໄປເຮັດວຽກແລ້ວ ພຸ້ນແຫຼະ ມື້ໜ້າພຸ້ນແຫຼະ ມື້ອື່ນ ຟັງເບິ່ງມື້ອື່ນເນາະ ຊິບັກຕົ້ນນະລົງ. ເອີ ພໍໃຫ້ເຈົ້າໄດ້ພື້ນອີກ. ຈັກໜ້ອຍກໍມື້ອື່ນມື້ຮືຂຶ້ນເຮືອນແມ່ເຖົ້າເນາະ. ຮະ? ຍັງບໍ່ໄດ້ເຫິງ ເຂົາວ່າຍັງສອງສາມມື້ ສີ່ຫ້າມື້ບໍ? ຈັກຄ່ຳ ຈັກແລ້ວ ເພິ່ນຍັງບໍ່ທັນໄດ້ບອກ. ນີ້ຈັກໜ້ອຍໄປຫາເພິ່ນ ເຂົາຍັງຊິບອກ. ຍັງທັນໄດ້ຫາ ຢ້ານເພິ່ນຍັງບໍ່ທັນໄດ້ຕຽມເນາະ. ຍັງ ເພິ່ນກໍຊິບອກຢູ່ດອກ. ບອກກໍແລ້ວ ໂອ້ຍ ໃຜຊິໄປບອກລູກຫຼານອ້າຍນ້ອງໃກ້ຄຽງວ່າ ເພິ່ນຈະເຮັດພຽງວ່າເຂົາເພິ່ນບໍ່ເຮັດ ຄຳເຂົາບໍ່ໄດ້ຖືພະຍາຊູເນາະ. ອໍ ຖືພະຍາຊູ ເພິ່ນຈະເຮັດພຽງວ່າເຮີ້ຍ ເພິ່ນວ່າ ເຮັດຂອບຄຸນ. ບໍ່ແລະ ມັນດອກ ຄັນມັນ ຄັນມີໄມ້ມີຕອກມາແລ້ວກໍຊິຈັບນັ້ນຈັບນີ້ຊ່ອຍຢູ່. ຫຼາຍຄົນຊ່ອຍຢູ່ດອກ. ເອົາເຫຼັກນຳແມ່ເຖົ້າແນ່ເນາະ ແມ່ເຖົ້າວ່າເຫຼັກເຫຼືອຫຼາຍກໍໄດ້ ລາວຊິເອົາມາໃຫ້ແມ່ເຖົ້າຄຳ ລືມເອົາເຈົ້າ ລາວ ຂ້ອຍຊິເອົາມາໃຫ້ ລາວວ່າເຫຼັກກໍເຫຼືອຫຼາຍຢູ່ລາວ. ອໍ ພຸ້ນແຫຼະ ຖົມຖານແລ້ວພຸ້ນແຫຼະ ຈຶ່ງຫາເສົາຫາຫຍັງໄວ້ ພໍໄດ້ແນມເຫັນຫັ້ນນະ. ບາດນີ້ເງິນກໍໄດ້ໃຊ້ເຂົາແລ້ວ. ອໍ ຍັງບໍ່ແວ່ຢູ່ ສົມບັດແວ່ກໍເອົາໃຫ້ດຽວນີ້. ອໍ ເພິ່ນເລີກການ 5 ໂມງພຸ້ນ ແມ່ເຖົ້າ. ແລ້ວກໍເພິ່ນແວ່ແຕ່ວານນີ້ບໍ່ເຫັນແວ່ມື້ຊືນ. ໂດຍ ແມ່ເຖົ້າຄຳເພິ່ນກໍຢູ່ເຮືອນບໍ? ບໍ່ ໄປພຸ້ນແລ້ວ ເຮືອນພຸ້ນລະ ໄປເຮືອນໃໝ່ພຸ້ນ. ອໍ ເຂົ້າໄຟແຕ່ວານນີ້ ມື້ນີ້ເພິ່ນເຂົ້າອັນ ແນ່ ມັນເຂົ້ານີ້ ເພິ່ນກໍເລີ່ມຕຽມແລ້ວເນາະ. ຕຽມແລ້ວ ຕຽມຊິໄດ້ຂຶ້ນເຮືອນແລ້ວແມ່ເຖົ້າ. ໂອ້ ດີໃຈນຳ. ແຕ່ກີ້ກໍ ໂອ້ຍ ເຫິງປານໃດເດ້ ບຸນວາສະໜາແມ່ເຖົ້າ ຜູ້ໃຫຍ່ໃຈດີເພິ່ນຊິເຫັນ. ພໍດີນະແມ່ເຖົ້າຄຳເນາະ ລາວທຸກທໍລະມານຢູ່ ກໍຈັກກໍໄດ້ປີລະ 83 84 ປີລະ 3 ປີຈັ່ງໄດ້. ເຂົານະ ເຂົາກໍຄ່ອຍເປັນຄ່ອຍໄປໄດ້. ຍັງວ່າດີໃຈນຳ ດີໃຈນຳແຫຼະ ເພິ່ນມີບ່ອນພັກບ່ອນຢູ່ບ່ອນອາໄສເຖົ້າ. ບໍ່ແມ່ນເຮົາຊິເຮັດນັ້ນເຜົາຖ່ານໄປຕະຫຼອດເນາະ ນັບມື້ເຮົາບັດແຮງ ນັບມື້ແຮງກໍຢາກເບິດແຫຼະ ອາຍຸຫຼາຍມາລະ. ພັກຜ່ອນ. ໂອ້ ສະບາຍດີອາລອດ ໄປຕັດໄມ້ບໍ? ມີໜອງສະຢູ່ໃນດົງ ມີຢູ່ໃນ ເອີ ເອົ້າ ເຈົ້າບໍ່ເຫັນໜອງໃນກາງດົງ? ເຮົາຍ່າງຜ່າໄປຜ່າມາກໍປຽກ. ແມ່ເຖົ້າຍັງບໍ່ເຂົ້າໃຈ. ລຸງໝາຍ ຂຽນເບີຫຍັງໃສ່ນີ້? ຂາຍຖ່ານ ຊື້ຖ່ານບໍ? ເບີຖ່ານບໍ? ເບີຖ່ານບໍ? ລຸງໝາຍ ລຸງໝາຍ ລຸງໝາຍ. ໝາຍເພິ່ນຖິ້ມບໍ ຫຼືໝາຍໜອງຜື? ໂອ້ ແມ່ເຖົ້າ ຢູ່ໄປຢູ່ໄປເລື້ອຍໆ ກໍແປນໝົດເລີຍແມ່ເຖົ້າເອີຍ. ມັນບໍ່ໄດ້ ນີ້ ໂອ້ ໄດ້ຢູ່ດອກ. ເອົາ ກິນແລ້ວແຫຼະ. ເອົານຳໄປໄດ້ ເອົານຳໄປ. ພໍ່ເຖົ້າເພິ່ນກໍຊິໄປແກ່ຟືນ ໂດຍ. ເອົາ ມາຮອດນີ້ ບ່າວຈຳໝ່ຳກໍຂໍເປັນກຳລັງໃຈພໍ່ເຖົ້າຄູນ ແມ່ເຖົ້າ. ໂດຍນີ້ ບ່າວຈຳໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານເດີ. ຝາກພໍ່ໆແມ່ໆເປັນກຳລັງໃຈບ່າວຈຳໝ່ຳ, ກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳ. ບ່າວຈຳໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້. ເຈີກັນຄລິບໜ້າ, ຂໍກ່າວຄຳວ່າສະບາຍດີ ສະບາຍດີເນາະ. ໄປເອົາຟືນແລ້ວ ອ້າຍຫຼອດກັບພໍ່ເຖົ້າຄູນ, ສ່ວນແມ່ເຖົ້າມັນກໍທຳຄວາມສະອາດໄປເລື້ອຍໆ, ຈັກໜ້ອຍກໍເປ ຈັກໜ້ອຍກໍແປນ. ກ້ຽງ ເປົ້າໝາຍເພິ່ນ ເພິ່ນຊິປຸກຢູ່ໃນນີ້.